ອັນພໍ່ເສຍ ບັດດິນມູນຫັ້ນບໍ່ໄດ້ຢູ່ບໍ່? ເປັນແນວໃດ? ມັນເປັນດິນຂອງ ຈັກ ບໍ່ຮູ້ຈັກນຳເຂົາ ເຂົາວ່າດິນຂອງເຂົານະ. ອໍ ແບບພີ່ນ້ອງທາງພໍ່ວ່າດິນຂອງເຂົາ. ເອົ້າ ເພິ່ນບໍ່ໃຫ້. ເຮືອນອີ່ແມ່ກັບອີ່ພໍ່ ລາວເຮັດນຳກັນ ສ້າງນຳກັນ ເພິ່ນຍັງຍາດໄດ້. ອັນເຮົາບໍ່ກ້າຊິເຮັດດອກ. ສະແດງວ່າຍາດຕິພີ່ນ້ອງເພິ່ນເອົາຮຸບເອົາເບິດແລ້ວບໍ່? ໂດຍ. ບໍ່ໃຫ້ຊຸມເຈົ້າເລີຍບໍ່? ໂດຍ. ອໍ ເປັນມູນ. ເອົ້າ ທຳມະດາເມຍຕ້ອງໄດ້ ລູກຕ້ອງໄດ້ເດ້ນີ້ຫາ. ແບບນັ້ນແຫຼະ ມັນເວົ້າ ບໍ່ມີ. ເພິ່ນເຊັນຂອງອັນທາງພີ່ນ້ອງເພິ່ນເບິດເນາະ. ໂດຍ. ບໍ່ໄດ້ໃຫ້ລູກໃຫ້ເມຍເລີຍອັນນີ້ເນາະ. ບໍ່. ອໍ ໂຕ ພີ່ນ້ອງເອີຍ ມາໄກ. ໂດຍ ເຂົານີ້ກໍເປັນທາງເຂົ້າທາງອ້າຍແຈັກ ວົງສະພາຍ ເພິ່ນຢູ່ຕ່າງປະເທດອາເມລິກາເນາະ. ກໍຂໍໃຫ້ທາງເຈົ້າອວຍພອນອວຍໄຊໃຫ້ເພິ່ນແດ່ເດີ. ໂດຍ. ໄດ້ບໍ່? ບໍ່ ຢາກໄດ້ໃຫ້ຢູ່ດີມີແຮງ ໃຫ້ເຈົ້າລ່ຳເຈົ້າລວຍ. ເອົາ ໃຫ້ລ່ຳໃຫ້ລວຍລູກເອີຍ ຂອບໃຈແຫຼະ. ເອົາ ຊັ້ນຂ້ອຍກໍຊິມອບເງິນໃຫ້ເຈົ້າເລັກໆນ້ອຍໆ ພໍໄດ້ຊື້ຂອງຢູ່ຂອງກິນເດີ. ເງິນກໍໄປທາງອ້າຍແຈັກເພິ່ນຄືເກົ່າຫັ້ນແຫຼະເນາະ ພີ່ນ້ອງເນາະ. ໂດຍ ທາງແມ່ເພິ່ນ. ຂອບໃຈລູກເອີຍ. ໂດຍ ເອົາໄວ້ຊື້ເກືອແປ້ງນົວເນາະ. ຂອບໃຈເດີ ບ່າວແຈັກເດີ. ໃຫ້ເຈົ້າຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ເດີນ ເນາະ ພີ່ນ້ອງ ເປີດພາບມາມື້ນີ້ກະຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ ພີ່ນ້ອງ ກະເຂົ້າມາເລິກພໍສົມຄວນເນາະ ພີ່ນ້ອງ ກະເຂດທາງເຊໂປນເຮົາພີ້ແຫຼະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພໍ່ແມ່ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ກໍເຂົ້າມາຮອດຈອດເຖິງເນາະ ໝູ່ບ້ານແຫ່ງນີ້ກໍຍັງບໍ່ຮູ້ ດຽວເຮົາທາງບ່າວນ້ອຍກໍຊິເຂົ້າໄປສອບຖາມເພິ່ນເນາະ ກໍຊິມາແຈກເຂົ້າຫັ້ນແຫຼະພີ່ນ້ອງເນາະ. ກໍຄືເຂົ້ານີ້ກໍເປັນທາງອ້າຍແຈັກເພິ່ນກໍຝາກໃຫ້ທາງບ່າວນ້ອຍປີນີ້ເປັນສະພານບຸນໃຫ້ເພິ່ນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງອ້າຍແຈັກເພິ່ນຫຼາຍໆເດີເນາະ ທີ່ໃຫ້ທາງບ່າວນ້ອຍນີ້ເປັນສະພານບຸນໃຫ້ ກໍຂໍຂອບບຸນຂອບຄຸນທາງອ້າຍແຈັກຫຼາຍໆ ທີ່ເອື້ອເຜື່ອແຜ່ເນາະພີ່ນ້ອງ ເປັນກຳລັງໃຈໃຫ້ແຕ່ລະຄອບຄົວເນາະ. ຂໍກຸບຸນກຸສົນນີ້ໃຫ້ທາງອ້າຍແຈັກນີ້ຈົ່ງມີແຕ່ຄວາມຈະເລີນ ຄວາມຮັ່ງມີຕະນີ້ຕໍ່ໄປ. ຂໍໃຫ້ເຈົ້າຮັ່ງໃຫ້ເຈົ້າມີເດີ ໃຫ້ເຈົ້າເປັນເສດຖີ ເຮັດງານເປັນເຈົ້າ ໃຫ້ເຈົ້າເປັນຜູ້ເວົ້າກໍສອນລູກສອນຫຼານຕະນີ້ຕໍ່ໄປເດີ ອ້າຍແຈັກເດີ. ສາທຸ ອາຍຸໝັ້ນຂວັນຍືນເບິດສູ່ຄົນເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງຄອບຄົວທີ່ເຂັດໜັກເຂັດເບົາຫັ້ນແຫຼະພີ່ນ້ອງ. ບ່າວນ້ອຍກໍຊິແບ່ງເຂົ້າສານໃຫ້ຜູ້ເພິ່ນທີ່ບໍ່ມີເຂົ້າຫັ້ນແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ໄປເລີຍ. ເນາະພີ່ນ້ອງ ຕອນນີ້ກໍມາຮອດຈອດເຖິງເຮືອນຫຼັງໜຶ່ງເນາະພີ່ນ້ອງ. ກໍບໍ່ຮູ້ວ່າເພິ່ນຢູ່ກັນຈັກຄົນຕອນນີ້ເນາະ. ກໍເຮືອນກໍ ໂອ້ ພີ່ນ້ອງເອີຍ ກໍໜັກພໍສົມຄວນຢູ່ດອກເນາະ ນີ້ນະ. ໄປໆ ຊະພີ່ນ້ອງ ດຽວຂຶ້ນຫາເພິ່ນກັນເລີຍເດີ. ໂອ້ ມີເກີບຢູ່ພີ່ນ້ອງເອີຍເນາະ. ເຫັນສອງຄູ່ພີ່ນ້ອງ ຄືຊິແມ່ນຢູ່ສອງຄົນເນາະ. ສະບາຍດີເດີ. ອໍ ກຳລັງກິນເຂົ້າເນາະ. ໂອ້ ໂດຍ ສະບາຍດີ ສະບາຍດີ. ເອົາ ກິນ ເຊີນແຊບ ເຊີນແຊບ. ໂອ້ ເຮັດກິນຫຍັງຫັ້ນນະ? ຕົ້ມປາຄໍ່ ຕົ້ມປາຄໍ່. ໂອ້ໂຫ ພໍດີ ກິນເຂົ້າເຊົ້າຫຼືເຂົ້າທ່ຽງນີ້? ເຂົ້າທ່ຽງເນາະ. ໂອ້ ໂດຍ ຢູ່ກັນສອງຄົນນີ້ບໍ່? ໂດຍ. ເອົາ ກ່ອນອື່ນກໍຂໍອະນຸຍາດຖາມຊື່ ຊື່ຈັ່ງໃດອ້າຍ? ຊື່ຈັນ. ຊື່ຈັນ ອ້າຍຈັນເນາະ. ໂດຍ. ທາງເອື້ອຍເດ? ອາຍຸຈັກປີແລ້ວເຈົ້າ? ຊື່ກັດ. 48. ອໍ 48 ເນາະ. ເອີ້ນນ້າສາວເອົາພີ່ນ້ອງເນາະ. ເພິ່ນອາຍຸຫຼາຍກວ່າ. ທາງອ້າຍເດ? ລູກເຂົາ. ອັນນີ້ລູກເນາະ. ໂດຍ. ໂອ້ ເພິ່ນເປັນລູກພີ່ນ້ອງເນາະ. ອັນສາມີເຈົ້າໄປໃສຊະ? ຜົວຫັ້ນ. ໂດຍ ຜົວເຈົ້າໄປໃສຊະ? ຕາຍແລ້ວ. ຕາຍແລ້ວ. ໂດຍ. ເພິ່ນຕາຍແລ້ວແຕ່ດົນແລ້ວບໍ່? 3 ປີນີ້. ໂອ້ 3 ປີນີ້ເນາະ. ຢູ່ກັນສອງຄົນນີ້ບັດນີ້? ໂດຍ. ລູກເຈົ້າມີຄົນດຽວນີ້ບໍ່? ເອົາ ອັນ ຂໍໜີບໄມກ່ອນເນາະ. ຂໍອະນຸຍາດໜີບໄມເດີ. ໂດຍ ສະຫຼຸບແລ້ວຢູ່ກັນສອງຄົນນີ້ເນາະ. ອັນນີ້ເຮືອນເຈົ້າບໍ່? ຢູ່ເຮືອນຊານພີ່ນ້ອງ. ເອົ້າ ເຮືອນເຈົ້າບໍ່ມີບໍ່? ບໍ່ມີ ຢູ່ແຕ່ພຸ້ນ ຢູ່ຊຸມລາດຮອນ. ຜົວເຂົາຕາຍກໍກັບມາພີ້. ແຕ່ກີ້ຫັ້ນຢູ່ນຳຜົວ? ໂດຍ. ຜົວຢູ່ບ້ານໃດແຕ່ກີ້ນະ? ບ້ານຢູ່ຊຸມລາດຮອນ. ໂອ້ ຂໍອະນຸຍາດຖາມກ່ອນເນາະ ອັນນີ້ບ້ານຫຍັງເກາະ? ບ້ານຫ້ວຍຍືງ. ບ້ານຫ້ວຍຍືງເນາະ. ໂດຍ. ໂອ້ ໂດຍ ນີ້ແຫຼະພີ່ນ້ອງ ເຂດແຖວເຊໂປນເຮົານີ້ແຫຼະ. ແຕ່ວ່າກໍເຂົ້າມາກໍເລິກພໍສົມຄວນເຕີບພີ່ນ້ອງ ໝູ່ບ້ານນີ້ກໍໄດ້ເນາະ. ອັນນີ້ລູກເນາະ. ໂດຍ. ຄິດວ່າສາມີເພິ່ນ ແທ້ສາມີເພິ່ນນະເສຍໄປແລ້ວພີ່ນ້ອງ 3 ປີນີ້ວ່າຊັ້ນຊະເນາະ. ໂດຍ. ກໍເລີຍວ່າອາໄສຢູ່ດິນ ອັນເຮືອນພີ່ນ້ອງ. ໂດຍ. ດິນກໍເປັນດິນພີ່ນ້ອງ. ໂດຍ. ດິນດອນຕອນຫຍ້າເຈົ້າບໍ່ມີເລີຍເນາະ ຢູ່ນີ້ເນາະ. ບໍ່ມີ. ອໍ ໂດຍ ເອົາ ພີ່ນ້ອງເອີຍ ເຮັດໄຮ່ເຮັດນາຢູ່ບໍ່ປີນີ້? ເຮັດນຳພີ່ນ້ອງ. ເຮັດນຳພີ່ນ້ອງ. ໂດຍ. ໄດ້ຈັກສອບປີນີ້? 10 ກະສອບແລ້ວກໍໃຫ້. ໂອ້ 10 ກະສອບໃຫ້ແລ້ວເນາະ. ໂດຍ. ຕອນນີ້ຍັງເຫຼືອຈັກສອບ? ຍັງສີ່ ຍັງສີ່ສອບ. ໂດຍ. ໂດຍ ໂດຍ ກຸ້ມຢູ່ບໍ່ປີນີ້? ບໍ່ກຸ້ມດອກລູກເອີຍ. ນີ້ໄດ້ເຮືອນລາວກໍໄດ້ເນາະພີ່ນ້ອງ. ອໍ ຍາມຮ້ອນນີ້ຢູ່ບໍ່ໄດ້ເດ້ເນາະ. ເອີ ຮ້ອນ. ພຸ້ນ ພີ່ນ້ອງເອີຍ ສັງກະສີກໍບັກຮ້ອນໜຶ່ງ. ໂຕ ພີ່ນ້ອງເອີຍເນາະ ອັນທາງອັນລູກນີ້ໄປເຮັດຫຍັງ ອັນຄືໄດ້ປາຄໍ່ໄປສອດ ຫຼືໄປຕຶກ? ໃສ່ເບັດ. ໃສ່ເບັດ. ອໍ ໃສ່ເບັດ. ມີຫ້ວຍມີຮ່ອງບໍ່ແຖວນີ້? ມີ. ຈັ່ງພໍລາວຈັ່ງໄດ້ເນາະ. ພະຍາຍາມເບັດ. ອໍ ຢາມເບັດພີ່ນ້ອງເອີຍ. ແຕ່ລະມື້ໄປຫາກິນເນາະ ແຕ່ລະມື້ເນາະ. ໂດຍ. ໂອ້ ໄປຮັບຈ້າງບາງມື້. ໂອ້ ໄປຮັບຈ້າງເຮັດຫຍັງ? ໄປຮັບຈ້າງຫາປານຳເຂົາເຈົ້າ. ອໍ ເພິ່ນໃຫ້ມື້ເທົ່າໃດນະ? ມື້ລະແສນ. ມື້ລະແສນເນາະ. ໂດຍ. ໂດຍ ໂດຍ. ລາວກໍເປັນຄົນດຸໄດ໋ພີ່ນ້ອງ ອ້າຍຄົນນີ້ເນາະ. ອາຍຸຈັກປີແຫຼະ? ອາຍຸມັນປະມານ 18 ນີ້ແຫຼະບໍ່? ຮະ 18 ບໍ່? ໂດຍ. ໂອ້ ອາຍຸ 18 ແມ່ນບໍ່? ຈື່ບໍ່? ແມ່ນ. ໂອ້ ອາຍຸ 18 ເນາະ. ສະແດງວ່າເປັນລຸ້ນນ້ອງພີ່ນ້ອງເນາະ ທາງບ່າວເອີ້ນບ່າວເພິ່ນພີ່ນ້ອງເນາະ. ໄປເຮັດວຽກແຕ່ລະມື້. ແມ່ເດ້ ສະເຮັດຫຍັງແຕ່ລະມື້? ຢູ່ເຮືອນ. ຢູ່ເຮືອນ. ຢູ່ເຮືອນບໍ່ໄດ້ໄປໃສເນາະ. ເພິ່ນບໍ່ໄດ້ຮັບຈ້າງບໍ່? ແລ້ວທາງໄຮ່ກໍຢູ່ເຮືອນ. ເຂົາຮັບຈ້າງ ລູກຫັ້ນໄປ. ມີແຕ່ລູກໄປຫາລ້ຽງແມ່ບັດນີ້ເນາະ. ໂດຍ. ໂດຍ ໂດຍ. ຍາມເຊົ້າ ໄດ້ຫຍັງນະ? ໂອ້ ປາດຸກພີ່ນ້ອງ. ປາດໂທ້ ປາດຸກກັບອຽນ. ປາດຸກກັບອຽນພີ່ນ້ອງ. ໂອ້ ແຖວນີ້ມີປາມີອຽນເນາະ. ໂອ້ ມີຫຼາຍ ມີຫຼາຍພີ່ນ້ອງ. ໂອ້ ລູກລາວເປັນຄົນຂະຫຍັນນະພີ່ນ້ອງ. ເບິ່ງຊາເບິ່ງຄົນເນາະ ເບິ່ງຫາທຳມາຫາກິນພີ່ນ້ອງ. ລາວກໍໄດ້ນອນກັບແມ່ສອງຄົນລາວກໍເນາະ. ນອນຢູ່ເຮືອນປ້າ. ອໍ ນອນເຮືອນປ້າບໍ່? ອໍ ສະແດງວ່າບໍ່ໄດ້ນອນນີ້ ມີແຕ່ແມ່ຄົນດຽວນອນບໍ່? ໂດຍ. ບໍ່ຢ້ານບໍ່ ນອນຜູ້ດຽວ? ຢ້ານຫຍັງ? ຢ້ານຫຍັງເນາະ? ມັນເຫຼືອຈາກຢ້ານແລ້ວເນາະ. ບໍ່ມີຫຍັງໃຫ້ຢ້ານແລ້ວແຫຼະໃນໃຈນີ້ພີ່ນ້ອງ ຄິດວ່າ. ໂດຍ ໄປທາງໄຮ່ບໍ່ ຄືວ່າ? ໂດຍ. ແລ້ວລະບໍ່ທາງໄຮ່? ແລ້ວແລ້ວ. ມີແຕ່ລໍຈູດບັດນີ້ເນາະ. ຍັງບໍ່ທັນຈູດ. ບາງຄົນນະຈູດແລ້ວ ທາງນຳຫຼັງບໍ່ນີ້? ໂດຍ. ຫາກະຊິທາງເນາະ. ທາງໄຮ່ນີ້ເປັນໄຮ່ດິນໃຜ? ດິນພີ່ນ້ອງ. ດິນພີ່ນ້ອງຄືເກົ່າເນາະ. ໂດຍ. ໂອ້ ໃຈດີເດຊະພີ່ນ້ອງລາວນີ້ພີ່ນ້ອງເອີຍ. ລາວບໍ່ມີທີ່ຢູ່ ລາວກໍອາໄສຢູ່ດິນພີ່ນ້ອງ ໄປທາງໄຮ່ພີ່ນ້ອງອີກ. ແຕ່ລະປີໄປເຮັດ ດຳບໍ່ ຫຼືວ່າເຮັດສັກລຸ່ມນ້ຳເອົາບໍ່? ສັກ. ສັກເອົາເນາະ. ນ້ຳເອົາເຂົ້າໄຮ່ວ່າຊັ້ນຊະພີ່ນ້ອງເອີຍ. ບໍ່ມີໄຮ່ບໍ່ມີນາ ເພາະວ່າແຖວນີ້ເປັນສັນພູເນາະ ເປັນພູ. ໂດຍ. ເຮັດ ຫາກະຍ້າຍມາຢູ່ 3 ປີ ບໍ່ມີດິນດອກ. ອໍ ຫາກະມາ 3 ປີນີ້. ໂດຍ. ພໍ່ຕາຍແລ້ວ. ໂອ້ ຍ້າຍມາພີ້. ເອົາ ອັນພໍ່ເສຍ ບັດດິນມູນໃນຫັ້ນບໍ່ໄດ້ຢູ່ບໍ່? ເປັນແນວໃດ? ມັນເປັນດິນຂອງ ຈັກ ບໍ່ຮູ້ຈັກນຳເຂົາ ເຂົາວ່າດິນຂອງເຂົານະ. ອໍ ແບບພີ່ນ້ອງທາງພໍ່ວ່າດິນຂອງເຂົາ. ເອົ້າ ເພິ່ນບໍ່ໃຫ້? ເຮືອນອີ່ແມ່ກັບອີ່ພໍ່ ລາວເຮັດນຳກັນ ສ້າງນຳກັນ ເພິ່ນຍັງຍາດໄດ້. ອັນເຮົາບໍ່ກ້າຊິເຮັດດອກ. ສະແດງວ່າຍາດຕິພີ່ນ້ອງເພິ່ນເອົາຮຸບເອົາເບິດແລ້ວບໍ່? ໂດຍ. ບໍ່ໃຫ້ຊຸມເຈົ້າເລີຍບໍ່? ໂດຍ. ອໍ ເປັນມູນ. ເອົ້າ ທຳມະດາເມຍຕ້ອງໄດ້ ລູກຕ້ອງໄດ້ເດ້ນີ້ຫາ. ແບບນັ້ນແຫຼະ ມັນເວົ້າ ບໍ່ມີ. ເພິ່ນເຊັນຂອງອັນທາງພີ່ນ້ອງເພິ່ນເບິດເນາະ. ໂດຍ. ບໍ່ໄດ້ໃຫ້ລູກໃຫ້ເມຍເລີຍອັນນີ້ເນາະ. ບໍ່. ໂຕ ພີ່ນ້ອງເອີຍ ກໍເປັນຕາໜ້າສົງສານລາວຢູ່ ບໍ່ໄດ້ດິນໄດ້ດອນເລີຍເນາະ. ໂດຍ. ຜົວກໍບໍ່ໃຫ້ເມຍເລີຍອັນນີ້ເນາະ. ບໍ່ໃຫ້. ຂໍອະນຸຍາດຖາມເດີ ຜົວເຈົ້າເປັນນິໄສແບບໃດຊະ ຊິແພງເມຍແພງລູກຢູ່ບໍ່ລະ? ແພງແລ້ວ ມັນເຂົາຕາຍແລ້ວ. ແພງບັດອັນບໍ່ໄດ້ເຊັນມູນເຊັນມັງໃຫ້ເລີຍເນາະ. ບໍ່ມີ. ໂອ້ຍ ໜ້າເສຍດາຍ. ມີແຕ່ເຮືອນນັ້ນ ເນາະ. ທຳມະດາມັນກໍຕ້ອງໄດ້ເດ້ດິນ. ພໍ່ຮັກລາວເປັນໄຂ້ 3 ມື້ຕາຍເລີຍນະ. ລາວເປັນໄຂ້ບໍ່? ໂດຍ 3 ມື້ຕາຍເລີຍ ຊ່ວງໂຄວິດ. ຊ່ວງໂຄວິດນີ້ຊະເນາະ. ໂດຍ. ໂດຍ. ອໍ ລາວສັກຢາກັນໂຄວິດເນາະ ສັກຢາແລ້ວ ລາວກັບມາຈາກໂຮງໝໍແລ້ວ ລາວສະຫຼົບ. ຢ້ານແມ່ນ. ກັບມາຮອດເຮືອນລາວສະຫຼົບ ດີ 3 ມື້ລາວຕາຍເລີຍ. ເປັນນຳອັນນັ້ນແຫຼະ ຂ້ອຍວ່າ ລາວຕັ້ງຊົງລາວຂຶ້ນ. ເບິ່ງນີ້ຫາ ແລ້ວລາວໄປສັກຢາ ມັນຄວາມດັນຂຶ້ນເດ້ບາດນີ້ ມັນຕີກັນເດ້ກັບຢານະ. ສັນນິຖານແບບຊີ້ແຫຼະພີ່ນ້ອງ ປະມານນີ້ແຫຼະ. ລາວເສຍແລ້ວເນາະພີ່ນ້ອງເອີຍ. ລາວອາຍຸສ່ຳໃດ ສ່ຳເຈົ້ານີ້ບໍ່? ອາຍຸເຮົາ ບໍ່ ອາຍຸອັນຜົວເຈົ້ານີ້ ສ່ຳກັນບໍ່? ສ່ຳກັນ. ແຕ່ວ່າລາວແພ້ຢາພີ່ນ້ອງເນາະ. ບໍ່ໄດ້ຕວດບໍ່? ນາຍໝໍບໍ່ໄດ້ຕວດບໍ່ກ່ອນສັກຢານີ້ນະ ຫຼືແນວໃດ? ບໍ່ ເຂົາບໍ່ໄດ້ຕວດດອກ. ປ້າ ບໍ່ໄດ້ຕວດສັກເລີຍ. ໂດຍ. ໂອ້ ປົກກະຕິນີ້ຕວດໄດ໋ ມີຕັ້ງຊົງ ມີອັນຄວາມດັນຂຶ້ນ ໂອ້ ບໍ່ໄດ້ເດ້ປົກກະຕິນີ້. ອັນນີ້ບໍ່ຕວດ ໂອ້ ອັນຕະລາຍເດ້ ບໍ່ໄດ້ເດ້ແບບນີ້ເນາະ ພີ່ນ້ອງເອີຍ. ຄອບຄົວລາວກໍຊິແບບຊີ້ແຫຼະພີ່ນ້ອງ ບໍ່ມີດິນບໍ່ມີດອນເນາະ ອາໄສຢູ່ນຳຍາດຕິພີ່ນ້ອງຂອງເມຍຂອງແມ່ເພິ່ນວ່າຊັ້ນຊະ. ກໍຍັງໄຄຢູ່ພີ່ນ້ອງ ຍາດຕິພີ່ນ້ອງລາວຍັງໃຈດີເນາະ ບາງຄົນນີ້ບໍ່ໃຫ້ຢູ່ເດ້. ໃສ່ນ້ຳໃສ່ໃນຢູ່ໃສ? ນ້ຳຢູ່ພຸ້ນ ໄປຕັກຢູ່ຫ້ວຍນະ. ໂອ້ ນ້ຳກິນເດ້? ເອີ ຢູ່ພຸ້ນ. ເຮີ້ຍ ກິນນ້ຳຫ້ວຍ ປາດໂທ້. ບໍ່ມີນ້ຳ. ບໍ່ມີນ້ຳ. ເອີ ລົດຂົນນ້ຳເພິ່ນບໍ່ໄດ້ເຂົ້າມາສົ່ງບໍ່? ບໍ່. ເອີ ຄືວ່າໄດ້ໄກເນາະ ໄກແດ່. ຂະໜາດເຂົາເຂົ້າມາກໍບໍ່ມີເງິນຊື້ດອກບ່າວ. ອໍ ສົມມຸດວ່າມາກໍບໍ່ມີເງິນຊື້. ໂດຍ. ກໍເລີຍວ່າກິນນ້ຳຫ້ວຍໄປຊະເນາະ. ເບິດບ້ານກິນນ້ຳຫ້ວຍເບິດສະບາຍ. ເອົາ ແມ່ນບໍ່? ໂດຍ. ເອີ ເຂົາເຈົ້າມີເງິນເຂົາເຈົ້າຍັງກິນນ້ຳຫ້ວຍ. ເອີ ແບບມັນປະຢັດເນາະ. ໂດຍ. ປະຢັດ ແບບວ່າເງິນບໍ່ມີວ່າຊັ້ນຊະ ກິນນ້ຳຫ້ວຍ. ເອົາ ນ້ຳຫ້ວຍມັນບໍ່ເປື້ອນບໍ່? ບໍ່ມີນ້ຳ ບໍ່ເປື້ອນບໍ່? ເອີ ບໍ່ເປື້ອນ. ໂອ້ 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 ໄຄກໍບໍ່ເປື້ອນ ເປື້ອນຫຼືບໍ່ເປື້ອນກໍແບບວ່າຢ້ານເປັນໜິ້ວ. ຂ້ອຍຫາຢ້ານເປັນໜິ້ວ ຂ້ອຍກິນນ້ຳໄປທົ່ວທີບ. ມັນເປັນອັນຂີ້ດິນຂີ້ດອນ ສານຕົກຄ້າງ ຂີ້ດິນຄ້າງ. ຢ່າແຫຼະ ເພິ່ນເຄີຍ ພີ່ນ້ອງເອີຍ ເພິ່ນເຄີຍເພິ່ນຊິນແລ້ວກໍບໍ່ເປັນຫຍັງເນາະ. ເພິ່ນກໍຄືວ່າເພິ່ນກໍແຂງແຮງດີຢູ່ເນາະ. ໂດຍ. ບໍ່ໄດ້ເປັນຫຍັງ ກໍຄືວ່າໂອເຄລະ ກິນໄປແບບຊີ້ລະ ຢູ່ທຳມະຊາດ ພີ່ນ້ອງເອີຍ. ມີແຕ່ແບບຊີ້ແຫຼະເນາະ ຂອງຢູ່ຂອງກິນກໍໄປຫາຢູ່ຫາກິນເອງເນາະ. ໂດຍ. ມີບໍ່ທີ່ວ່າໄປຊື້ຂອງກິນຢູ່ນອກ ມີຢູ່ບໍ່? ບໍ່ ບໍ່ມີເລີຍ. ບໍ່ມີ. ສົມມຸດຫາປາບໍ່ໄດ້ນີ້ກິນຫຍັງ? ຫາເກັບຜັກເອົາເຖິງ ໂອ້ ບ້ານເຖິງບ້ານ ບາງເທື່ອກໍຜັກພີ່ນ້ອງ. ຜັກປະກອບປະກາດພີ່ນ້ອງມາໃຫ້. ໂອ້ ມີບໍ່ລົດ ອັນລົດທີ່ເຂົາຂາຍຂອງກິນເຂົ້າມານີ້ ມີຢູ່ບໍ່? ມີ. ມີ. ມີຢູ່ເນາະ. ມີແຕ່ແບບຊັ້ນແຫຼະ ກໍວ່າເພິ່ນເຂົ້າມາກໍຊື້ ຊື້ຢູ່ບໍ່ແຫຼະ? ບໍ່ໄດ້ຊື້ ບໍ່ຊື້ເລີຍເນາະ. ຊື້. ເອົາເງິນນີ້ໄວ້ຊື້ເກືອປາແດກແປ້ງນົວເຂົ້າເນາະ. ຫາເງິນມານີ້ໄດ້ກໍມີແຕ່ຊື້ຫຍັງຊະ? ໄປຊື້ຫຍັງຫາເງິນມາໄດ້ນີ້? ບາງເທື່ອກໍໃຫ້ແມ່ ບາງເທື່ອກໍໝູ່ໄປບອກໄປບຸນກໍໄປນຳ. ອໍ ແສນໜຶ່ງ ບາງເທື່ອໄປນຳໝູ່. ອໍ ໂດຍ ໂດຍ ໂດຍ. ນີ້ແຫຼະເນາະ ການດຳລົງຊີວິດລາວກໍຊິປະມານນີ້ແຫຼະ. ຄອບຄົວແມ່ ແມ່ຫຍັງເກາະ ຊື່ເຈົ້ານະ? ແມ່ຈັນ. ແມ່ຈັນ. ແມ່ຈັນເນາະ. ແມ່ຈັນ ແລ້ວກໍລູກຊື່ ຊື່ຈັນ. ເຈົ້າຫຍັງເກາະ? ຊື່ຈັນ. ເອີ ຊື່ຈັນ ແມ່ຈັນ. ແຕ່ວ່າຊື່ແມ່ເດ້ຊະ ຊື່ແມ່ຫຍັງ? ນາງກັດ. ກັກເນາະ ແມ່ກັກ ແມ່ຕັດ. ກັດ ກັດ ກັດ. ອໍ ແມ່ກັດ ເຂົ້າໃຈແລ້ວ ແມ່ກັດ. ລູກຊື່ຈັນ ເອີ້ນເພິ່ນແມ່ຈັນຫັ້ນແຫຼະ ພີ່ນ້ອງເນາະ. ປົກກະຕິກໍເອີ້ນແມ່ຈັນຫັ້ນແຫຼະ. ໂດຍ ໂດຍ ໂດຍ. ຜົວລາວກໍເສຍໄປ 3 ປີແລ້ວ ພີ່ນ້ອງເນາະ. ກະມຸນມັງສັງຂະຍາລາວກໍບໍ່ໄດ້ເນາະ ພີ່ນ້ອງລາວໄດ້ເບິດເລີຍ. ໂດຍ. ປົກກະຕິນີ້ຫ້ວຍ ດິນຕາບຸນກໍບໍ່ແມ່ນວ່າບໍ່ໄດ້ ກໍໄດ້ຢູ່ ດິນຂອງອີ່ພໍ່ຕະກີ້. ອີ່ພໍ່ກັບອີ່ແມ່ຊ່າງໄດ້ປະມານ 5-6 ເຮັກຕາ. ອໍ ແຕ່ເພິ່ນເອົາໄປເບິດ ຈະເຮັດໃດ ບໍ່ມີແນວເຮັດ ມີແຕ່ຊວນແມ່ຍ້າຍມານີ້. ວ່າຊິເວົ້າຄວາມເວົ້າຫຍັງກໍບໍ່ແພ້ເພິ່ນຊະ. ອໍ ແມ່ກໍເລີຍຊວນແມ່ມາຢູ່ພີ້. ໝາຍຄວາມວ່ານີ້ ດິນເຈົ້ານີ້ໄດ້ ແຕ່ວ່າເພິ່ນບໍ່ແພ້ຍາດຕິພີ່ນ້ອງບໍ່? ບໍ່ແພ້ຍາດຕິພີ່ນ້ອງ. ອໍ ພໍ່ນະ ບໍ່ແພ້ເພິ່ນ ເພິ່ນແບບວ່າເພິ່ນມີເງິນບໍ່ ຫຼືໃດ ເພິ່ນເວົ້າໃຫຍ່ ເພິ່ນເວົ້າຫຼາຍ ຫຼືໃດ? ເພິ່ນແນວເພິ່ນມີເນາະ ເຮົາບໍ່ມີ. ກໍບໍ່ແພ້ເພິ່ນດອກວ່າ. ບໍ່ແພ້ເພິ່ນເນາະ. ໂດຍ. ຫຼາຍຄົນ ເຈົ້າບັດສອງຄົນໜຶ່ງເນາະ. ໂດຍ. ເອີ ບໍ່ມີສິດ. ພໍເຮົາເສຍແລ້ວທາງພຸ້ນກໍເຂົາ ພໍເຮົາເສຍມື້ນັ້ນລະ ປະມານສອງມື້ ເຂົາມາເວົ້າຄວາມວ່າດິນນະ ດິນດອນເປັນເຮືອນເປັນຊານຂອງເຂົາເບິດ ເຂົາວ່າ. ເອີ ຈິງໆແລ້ວເພິ່ນໃຫ້ຊຸມເຈົ້າຕິ ພໍ່ແມ່ເນາະ. ພໍ່ ທຳມະດາກັບຂອງອີ່ແມ່ກັບອີ່ພໍ່ສ້າງເນາະ. ເອີ ເປັນຂອງເຮົາ. ແມ່ນລະ. ບໍ່ໄດ້ເລີຍ. ອໍ ບໍ່ໄດ້ເລີຍເນາະ. ໄດ້ແຕ່ຍ້າຍມາຢູ່ພີ້ ມີແຕ່ເຂົາໃຫ້ເງິນ ເຂົາວ່າ. ເອີ ໃຫ້ເງິນຄ່າເຮືອນຄ່າອັນນັ້ນ ເຂົາວ່າ. ສົມໃຈຢູ່ກໍບໍ່ໄດ້ ເຂົາວ່າ. ເອີ ບໍ່ໃຫ້ຢູ່ ໃຫ້ແຕ່ 4-5 ລ້ານ 5 ລ້ານເພິ່ນໃຫ້. ໃຫ້ຕັ້ງໂຕເພິ່ນວ່າ. ກໍໃຫ້ຕັ້ງໂຕເນາະ. ແຕ່ເພິ່ນກໍໃຈດີຢູ່ ໃຫ້ຕັ້ງໂຕ 5 ລ້ານ. ເອົາ ເພິ່ນໃຫ້ຄ່າເຮືອນນັ້ນເພິ່ນວ່າ. ອັນນັ້ນກໍຈັກຊິເຮັດແນວໃດ. ຖາມແມ່ວ່າເອົາບໍ່ ແມ່ວ່າບໍ່ເອົາ ບໍ່ກະເທີນຫຍັງ ເອົາກໍເອົານຳແມ່. 5-6 ເຮັກຕາ ໂອ້ ສົມມຸດຂາຍຫຼາຍໄດ໋ບ່າວເອີຍ ໄດ້ຫຼາຍເດ້ ສົມມຸດວ່າຂາຍ ປູກໄມ້ສ່ວນໜຶ່ງ. ໂອ້ ແມ່ນລະ ເຮັດຫຍັງກໍໄດ້ໄດ໋. ແມ່ນຢູ່ ເງິນ 5-6 ລ້ານຕັ້ງໂຕນີ້ ແຕ່ວ່າ ໂອ້ ມັນກໍແປັບດຽວເບິດຫັ້ນນະ. ວ່າອັນນັ້ນນະ ເພາະວ່າເຂົາໃຫ້ເຮົາເມືອ ເຂົາວ່າ ເຈົ້າບໍ່ເມືອນີ້ ເຂົາວ່າ ເວົ້າຄວາມຢາກໃຫ້ຕຳຫຼວດຈັບແດ່ ແຕ່ວ່ານັ້ນແນວນີ້ ເອົ້າ ເຂົາກໍງຶດນະ ເຂົາວ່າບໍ່ແມ່ນດິນຂອງພໍ່ເຈົ້າ ເຂົາວ່າ ເປັນດິນມູນມັງຕະກີ້. ໂອ້. ເຂົາກໍງຶດຢູ່. ອັນນີ້ກໍບໍ່ຮູ້ຄືກັນເນາະພີ່ນ້ອງ ເລື່ອງລາວກໍອາດຊິຢາກເປັນມູນຂອງເພິ່ນເນາະ ຖ້າວ່າເພິ່ນເຊັນໃຫ້ຄືຊິໄດ້ຢູ່ປະມານນີ້ ອັນນີ້ກໍບໍ່ຮູ້ຄືກັນເນາະພີ່ນ້ອງ ສັນນິຖານເບິ່ງຊື່ໆ ພີ່ນ້ອງເນາະ. ໂດຍ ໂດຍ. ແຕ່ວ່າເຮືອນນັ້ນເປັນເຮືອນຂອງອີ່ພໍ່ກັບອີ່ແມ່ລາວຫາ ລາວສ້າງເອງ ເຮືອນກໍບໍ່ໄດ້ໃຫຍ່ດອກ ນ້ອຍ ສ່ຳເຮືອນຫຼັງນີ້. ອໍ. ສ່ຳເຮືອນຂອງບ່າວນີ້. ໂດຍ ໂດຍ. ບໍ່ເປັນຫຍັງ. ເຂົາເວົ້າເລື່ອງຮີດເລື່ອງຄອງ ເຮົາບໍ່ຮູ້ມັນ. ເຂົາວ່າ ເຂົາເຮັດຮີດຄອງ ຢາກເຮັດບຸນແຈກໃຫ້ພໍ່ ເພິ່ນວ່າ ເພິ່ນຈະເປັນຍຶດເຮືອນ ເພິ່ນວ່າ. ໂອ້ ເຈົ້າບໍ່ມີເງິນ ເພິ່ນວ່າ. ແບບນີ້ເນາະ. ເພິ່ນກໍໃຫ້ 5 ລ້ານ ເພິ່ນວ່າ ໃຫ້ເຈົ້າຕັ້ງຕົວນີ້ ອັນບຸນພໍ່ເຈົ້າຂ້ອຍເຮັດ ຂອງເຈົ້າກໍເອົາເບິດ. ເຮືອນຊານບ້ານຊ່ອງນີ້ເພິ່ນເອົາເບິດເລີຍບໍ່? ເອົາເບິດເລີຍ. ກໍທຳມະດາປົກກະຕິເຮືອນຊານບ້ານຊ່ອງເຈົ້າມ້າງໄດ້ໃດ ເອົາມາໄດ້ໃດ ແຕ່ວ່າດິນນີ້ອາດຊິໃຫ້ເພິ່ນເລີຍ ຫຼືວ່າເພິ່ນໃຫ້ລາຄາເຮືອນນະບໍ່? ຊິແມ່ນອັນນັ້ນ. ໂອ້ຍ ກໍຄືບໍ່ ຊ້ຳບໍ່ຍາວອີກແລ້ວຊະ. ເພາະວ່າເພິ່ນວ່າຕີລາຄາວ່າຈະເຮັດຮີດຫັ້ນນະ ເຮັດຮີດຂອງອີ່ພໍ່ເຮົາ. ອໍໆ. ເຮົາບໍ່ມີເງິນເຮັດຮີດ ເພິ່ນກໍຍຶດເຮືອນຫັ້ນນະ. ຢ່າແມ່ນໃຫ້ລາຄາເຮືອນຫັ້ນແຫຼະ ບໍ່ແມ່ນດອກລາຄາທີ່ວ່າໃຫ້ຕັ້ງຕົ້ນຕັ້ງໂຕ. ເພິ່ນຍຶດເຮືອນ ເພາະວ່າຈະເຮັດຮີດຂອງອີ່ພໍ່ເພິ່ນວ່າ. ອໍ. ເຮັດຮີດ ເຮັດບຸນໃຫ້ອີ່ພໍ່ເພິ່ນວ່າ. ເປັນຮີດອັນລາວຫຍັງ ລາວເທິງ ຫຼືວ່າລາວລຸ່ມ ຫຼືວ່າອັນລາວຜູ້ໄທ ຫຼືວ່າຈັ່ງໃດ ຮີດຂອງຊຸມເຈົ້ານະ? ລາວເທິງ. ລາວເທິງເນາະ. ໂດຍ. ອໍ ໂດຍ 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 ໂດຍ. ຮູ້ແລ້ວພີ່ນ້ອງເນາະ. ມື້ນີ້ບໍ່ໄດ້ໄປເຮັດວຽກບໍ່ມື້ນີ້? ບໍ່ ບໍ່ມີວຽກເຮັດ. ບໍ່ມີວຽກເຮັດແລ້ວເນາະ. ໂດຍ. ແຕ່ລະມື້ກໍໄປທາງໄຮ່ນຳເຂົາເຈົ້າ ເຂົາເຈົ້າຈ້າງ ອັນນີ້ເຂົາເຈົ້າບໍ່ໄດ້ໄປ. ອໍໆໆ ເນາະ ພີ່ນ້ອງເອີຍ ເຮືອນຊານບ້ານຊ່ອງລາວກໍຊິປະມານນີ້ແຫຼະ ພີ່ນ້ອງ. ຕອນນີ້ກໍທາງອັນ ທາງບ່າວຈັນເພິ່ນກໍກິນເຂົ້າແລ້ວເນາະ ກິນນ້ຳບັດນີ້. ໂອ້ ຕຸກອັນນີ້ເນາະ ໄປກິນ ອັນໄປຫາຍນ້ຳເນາະ. ໂດຍ. ຕຸກຫຍັງອັນນີ້ຮະ ຕະກີ້ຮະ ເປັນຕຸກຫຍັງ? ບໍ່ ເປັນຕຸກຂອງເຂົາຂາຍ ເຂົາຂາຍຕຸກແນວນີ້ເດ້. ໂອ້. ບໍ່ໄດ້ໃສ່ຢາ ບໍ່ໄດ້ໃສ່ນະ. ອໍໆ. ເພາະເຂົາໃສ່ນ້ຳໃສ່. ໂດຍ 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 ນີ້ພີ່ນ້ອງເນາະ. ໂອ້ ນ້ຳກໍໃສຢູ່ເນາະ ນ້ຳຫຍັງເກາະ ນ້ຳຫ້ວຍ ນ້ຳຮ່ອງບໍ່? ໂດຍ. ນ້ຳເຊ. ນ້ຳຮ່ອງ. ໂອ້ ນ້ຳຮ່ອງ ເປັນຮ່ອງເນາະ. ເປັນຮ່ອງນ້ອຍໆ. ເປັນ ຮ່ອງນ້ອຍໆເນາະ. ໂດຍ. ກໍບໍ່ໄດ້ເປື້ອນໄດ້ຫຍັງ ເປັນວ່າກິນໄດ້ຢູ່ວ່າຊັ້ນຊະເນາະ. ໂດຍ. ເອົາ ຊັ້ນຂ້ອຍກໍຊິມອບເຂົ້າໃຫ້ເຈົ້າເນາະ ພໍໄດ້ ໂດຍ ເອື້ອເຍື້ອໄປເນາະ. ໂດຍ. ພໍໄດ້ບັນເທົາໄປຫຼາຍມື້ກໍບໍ່ກຸ້ມເນາະ. ເຂົ້າເຈົ້າຫາມາກໍໄດ້. ໂດຍ ໂດຍ. ເຂົ້ານີ້ກໍເປັນທາງເຂົ້າທາງອ້າຍແຈັກ ວົງສະພາຍ ເພິ່ນຢູ່ຕ່າງປະເທດອາເມລິກາເນາະ. ກໍຂໍໃຫ້ທາງເຈົ້າອວຍພອນອວຍໄຊໃຫ້ເພິ່ນແດ່ເດີ. ໂດຍ. ໄດ້ບໍ່? ໄດ້ບໍ່? ຢາກໄດ້ໃຫ້ຢູ່ດີມີແຮງ ໃຫ້ເຈົ້າລ່ຳເຈົ້າລວຍ. ໂດຍ. ທາງແມ່ເພິ່ນ. ເອົາ ໃຫ້ລ່ຳໃຫ້ລວຍລູກເອີຍ ຂອບໃຈແຫຼະ. ໂດຍເນາະ ກໍຄືເພິ່ນເວົ້າບໍ່ເປັນປານໃດ ກໍຄືວ່າສ່ຳນີ້ກໍຖືວ່າຂອບໃຈດ້ວຍໃຈເນາະ ທາງແມ່ ແລ້ວກໍທາງອັນບ່າວຈັນເພິ່ນຫັ້ນແຫຼະ ພີ່ນ້ອງເນາະ. ໂດຍ. ເຂົ້າກໍປະມານ 5 ໂລນີ້ແຫຼະ ພີ່ນ້ອງເນາະ 5-6 ໂລ. ໂດຍ. ເຂົ້າເປືອກບໍ່ ທີ່ຍັງເຫຼືອສີ່ສອບຕອນນັ້ນ? ໂດຍ. ຕອນນີ້ ເປືອກ ຕຳເອົາບໍ່? ຊຸມເຈົ້າໄປຕຳເອົາ ສີບໍ່? ໂອ້ ເຂົາຢູ່ສີເອົາ ກໍດຽວວ່າຕຳເອົາ ໂທ້ ພີ່ນ້ອງ ບາງເທື່ອພີ່ນ້ອງໄປສີກໍຝາກໃຫ້ ພີ່ນ້ອງໄປສີໃຫ້. ຝາກເພິ່ນ ສີ່ສອບນີ້ກໍສົມມຸດວ່າໄປສີມານີ້ກໍໄດ້ຢູ່ປະມານສອງສອບເນາະ. ໂດຍ. ປະມານນັ້ນແຫຼະ. ໂດຍ. ບັກກະປີນີ້ກໍຈັກຊິກຸ້ມຫຼືບໍ່ເນາະ ຢ່າບໍ່ກຸ້ມເລີຍເນາະ. ບໍ່ກຸ້ມເລີຍ ຍັງສີ່ສອບ. ພີ່ນ້ອງໃຫ້ ໄປເຮັດຊ່ວຍພີ່ນ້ອງ ຊ່ວຍພີ່ນ້ອງເພິ່ນ ໄດ້ 10 ສອບ ມັນກໍສາມສີ່ຫຼັງຢູ່ນະ ຫຼັງສອງສອບ ຫຼັງນັ້ນສາມສອບເພິ່ນໃຫ້. ໂດຍ ໂດຍ ໂດຍ. ເຮົາກໍ ອີ່ແມ່ກໍໄດ້ສີ່ສອບ ເຮົາໄດ້ຫົກສອບ. ອໍ ເຮັດນຳເຂົາເຈົ້າ. ໂດຍ ໂດຍ ໂດຍ. ຕອນນີ້ມີເງິນຈັກພັນຢູ່ໃນຖົງ ຍັງຈັກແສນ? ຫື? ບໍ່ມີ ຍັງແຕ່ 3 ແສນ. ໄປເຮັດທາງໃຫ້ສອງມື້ເນາະ. ໄປທາງໃຫ້ແຕ່ສອງມື້ເນາະ. ໂດຍ. ເຫຼືອເງິນຕິດຖົງຈັກແສນ? ໃຫ້ແມ່ ໃຫ້ເບິດ ໃຫ້ເບິດແລ້ວເນາະ. ແມ່ ຕອນນີ້ມີຈັກແສນເງິນໃນຖົງ? ຍັງ 3 ແສນ. ຍັງ 3 ແສນເນາະ. ຊື້ເກືອ ຊື້ແປ້ງນົວກິນດ້ວຍ ວ່າຊັ້ນ ພີ່ນ້ອງເນາະ. ໂດຍ ໂດຍ ໂດຍ. ໄດ້ປາໂຕໜຶ່ງສອງໂຕມາແບ່ງໃຫ້ເພິ່ນມື້ເທື່ອ. ໂອ້ ຄືທາງເຈົ້ານີ້ໄດ້ຂອງຢູ່ຂອງກິນກໍມາແບ່ງໃຫ້ເພິ່ນເນາະ. ໂດຍ ແບ່ງ. ຢູ່ເຮືອນຫຼັງນັ້ນ ເຮືອນຫຼັງນີ້ນະພີ່ນ້ອງ. ຢູ່ສ່ຳທີ່ເຮົາມີ ມີສ່ຳທີ່ເຮົາຢູ່ ກໍເອື້ອເຟື້ອເຜື່ອແຜ່ ນ້ຳຈິດນ້ຳໃຈໜ້ອຍໜຶ່ງກໍບໍ່ເປັນຫຍັງ ຖືວ່າເຮົາມີນ້ຳຈິດນ້ຳໃຈກໍຄືວ່າສຸດຍອດແລ້ວເດີບ່າວເດີ. ໂດຍ. ຢູ່ນຳກັນຍາດຕິພີ່ນ້ອງ ບໍ່ໃຫ້ຜິດໃຫ້ຖຽງກັນ ຢູ່ນຳກັນກໍບິແບ່ງກັນເນາະ ມີສ່ຳໃດໃຫ້ສ່ຳນັ້ນ ນ້ຳຈິດນ້ຳໃຈ ບໍ່ຈຳເປັນແຕ່ວ່າຫຼວງຫຼາຍເງິນຄຳມາກມາຍຫັ້ນແຫຼະ ແຄ່ຄຳວ່າເວົ້າດີນຳກັນນີ້ກໍຖືວ່າສຸດຍອດແລ້ວ. ຢູ່ນຳກັນຈົນແກ່ຈົນເຖົ້າແລ້ວ ບໍ່ໄດ້ຜິດໄດ້ຖຽງກັນນີ້ ຢູ່ນຳເພິ່ນເຮືອນຊານເພິ່ນເນາະ ແຕ່ວ່າຫາຢູ່ກິນມາກໍບິແບ່ງກັນເນາະ. ເອົາ ຊັ້ນຂ້ອຍກໍຊິມອບເງິນໃຫ້ເຈົ້າເລັກໆນ້ອຍໆ ພໍໄດ້ຊື້ຂອງຢູ່ກິນເດີ ເງິນກໍໄປທາງອ້າຍແຈັກເພິ່ນຄືເກົ່າຫັ້ນແຫຼະເນາະ ພີ່ນ້ອງເນາະ. ເອົາ ໂດຍ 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 ເອົາ ທາງແມ່ເພິ່ນ. ຂອບໃຈ. ໂດຍ ໂດຍ ເອົາໄວ້ຊື້ເກືອແປ້ງນົວເນາະ. ຂອບໃຈເດີບ່າວແຈັກເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ເດີນທາງປອດໄພເດີແຈັກ. ໂດຍ ຂອບໃຈ ຂອບໃຈເນາະ. ເອົາ ຈັ່ງໃດກໍຂໍໃຫ້ທາງຊຸມເຈົ້າຢູ່ດີມີແຮງເດີ. ບັດນີ້ທາງຂ້ອຍກໍຊິກັບກ່ອນ ບັດນີ້ມື້ໜ້າມື້ໃນ ຖ້າວ່າ ໂດຍ ມີໂອກາດກໍຊິມາຢ້ຽມມາຢາມໃໝ່ເດີ. ໂດຍ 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 ເອົາ ສະບາຍດີ ບັດນີ້ ສະບາຍດີ ສະບາຍດີ ສະບາຍດີ.